ພີ່ໆ ນ້ອງຂວັນບໍ່ຢາກຈະເຊື່ອເນາະ ພີ່ໆຝັ່ງໄທເພິ່ນເມັ້ນມາວ່າ ຄ່າແຮງ 500 ບາດຕໍ່ມື້ນະ ເປັນແຄ່ແຮງງານຂັ້ນຕ່ຳ. ຖ້າເກີດວ່າຜູ້ໃດທີ່ແບບເຮັດງານທີ່ຂະຫຍັນຂັນແຂງ ເຮັດງານເກັ່ງເນາະ ເຮັດງານມື້ໜຶ່ງແບບເປັນ 8-9 ຊົ່ວໂມງແບບນີ້ນະ ມື້ລະເປັນພັນ 2,000 3,000 ເພິ່ນວ່າ. ມັນແມ່ນຢູ່ບໍ່ພີ່ໆ? ປາດ ນ້ອງຂວັນເອງເນາະ ເຫັນແລ້ວກໍຮູ້ສຶກແບບ ໄປເບິ່ງຄອມເມັນຂອງພີ່ໆຫຼາຍຄົນ ແລ້ວກໍຮູ້ສຶກແບບ ປາດ ສົມພໍແຮງງານລາວ ຫຼືວ່າຄົນລາວທີ່ໄປເຮັດງານຢູ່ປະເທດໄທນີ້ນະ ຢູ່ບ້ານນ້ອງຂວັນນະ ເພິ່ນຈຶ່ງແບບມີລົດມີເຮືອນງາມໆຢູ່ເນາະພີ່ໆເນາະ. ຄືແບບຫຼາຍໆຄົນເລີຍແຫຼະ ຢູ່ບ້ານນ້ອງຂວັນກໍມີຫຼາຍຄົນເນາະ ທີ່ໄປເຮັດງານຢູ່ຝັ່ງນັ້ນ ຂ້າມໄປເຮັດງານຢູ່ຝັ່ງໄທ ແລ້ວເພິ່ນກໍໄປເຮັດແບບປະມານປີໜຶ່ງ ຫຼືວ່າ 2 ປີ ເພິ່ນກໍໄດ້ບ້ານໄດ້ລົດງາມໆ ໄດ້ບ້ານງາມໆມາຢູ່ເນາະ. ສະບາຍດີ ສະຫວັດດີຈ້າ ສະຫວັດດີພີ່ໆ FC ທັງຝັ່ງໄທ ແລະກໍຝັ່ງລາວທຸກຄົນເດີ້. ຍິນດີຕ້ອນຮັບເຂົ້າສູ່ນ້ອງຂວັນສາວລາວອີກແລ້ວ. ມື້ນີ້ມາພົບມາພໍ້ກັບນ້ອງຂວັນອີກແລ້ວເນາະພີ່ໆ. ມາພ້ອມບັນຍາກາດຝົນຕົກຝົນລິນ. ຊ່ວງນີ້ທາງບ້ານນ້ອງຂວັນກະເຂົ້າໜ້າຝົນແລ້ວ. ຝົນທຸກມື້ ຝົນບໍ່ຢຸດບໍ່ຢັ້ງພີ່ໆ. ກໍເລີຍເນາະ ຫາຍໜ້າຫາຍຕາໄປຈາກພີ່ໆ ບໍ່ຄ່ອຍມີຄລິບມາໃຫ້ພີ່ໆໄດ້ຮັບຊົມ. ເພາະວ່າໄປທາງໃດບໍ່ໄດ້ ກໍຈະຖ່າຍຢູ່ແຕ່ບ້ານຢູ່ແຕ່ເຮືອນເນາະ ຢ້ານພີ່ໆເບື່ອກັນ. ໄປຫາໜໍ່ໄມ້ກໍບໍ່ໄດ້ ຝົນຕົກລິນແບບນີ້ນະພີ່ໆ. ກໍເລີຍມື້ນີ້ມານັ່ງອ່ານຄອມເມັນພີ່ໆ FC ທີ່ເພິ່ນຄອມເມັນມາຄລິບທີ່ນ້ອງຂວັນລົງໄປກ່ອນໜ້ານີ້ເນາະ ທີ່ນ້ອງຂວັນຖາມວ່າ ແມ່ນຄວາມຈິງບໍ່ ປະເທດໄທຄ່າແຮງ ບໍ່ວ່າຈະເປັນແຮງງານຕ່າງດ້າວ ຫຼືວ່າແບບ ຢ່າງເຊັ່ນ ຄືຈັ່ງແບບຄົນລາວຂ້າມໄປເຮັດງານຢູ່ປະເທດໄທນີ້ນະ ໄດ້ຄ່າແຮງມື້ໜຶ່ງ 500 ນີ້ ຄວາມຈິງບໍ່? ນ້ອງຂວັນກໍໄດ້ຖາມໄປແບບນີ້ເນາະ ແລະກໍມີພີ່ໆຫຼາຍຄົນເພິ່ນມາເມັ້ນວ່າ ພີ່ໄດ້ຄ່າແຮງວັນລະ 3,000 ພີ່ອະໄດ້ຄ່າແຮງວັນລະພັນ 2,000 3,000 ບາງຄົນກໍໄດ້ຮອດ 7,000 8,000 ພີ່ໆ. ປາດ ນ້ອງຂວັນເອງກໍບໍ່ຢາກຈະເຊື່ອເນາະ ວ່າແບບມັນເປັນຄວາມຈິງຫັ້ນນະ ເພາະວ່ານ້ອງຂວັນບໍ່ເຄີຍເຫັນ. ບ້ານນ້ອງຂວັນນີ້ຄ່າແຮງແພງສຸດເນາະ ກະຈະປະມານ 200,000 ກີບ ເພາະວ່ານ້ອງຂວັນກະຢູ່ບ້ານນອກບ້ານນາ ຢູ່ຊົນນະບົດເນາະພີ່ໆເນາະ ບໍ່ໄດ້ແບບວ່າຢູ່ໃນເມືອງຫຼູຫຼາອີ່ຫຍັງມາກມາຍເນາະ ກະຈະແບບຄ່າແຮງກະຈະຢູ່ປະມານມື້ລະແສນສອງແສນ ກະເປັນຄ່າແຮງທີ່ທຳມະດາເນາະ. ແລ້ວພໍທີນີ້ພີ່ໆ FC ຫຼາຍຄົນກໍວ່າ ປາດ ບ້ານພີ່ນີ້ໄດ້ຄ່າແຮງທໍ່ນັ້ນທໍ່ນີ້ ແລ້ວເພິ່ນບອກອີກວ່າ ເຖິງຈະເປັນແຮງງານລາວ ກໍສາມາດເຮັດງານທີ່ຄ່າແຮງສູງໆໄດ້ ຄ່າແຮງແບບວ່າມື້ລະພັນສອງພັນແບບນີ້ນະ ເຖິງເຮົາຊິເປັນແບບຄົນລາວໄປເຮັດງານຢູ່ປະເທດໄທ ກໍສາມາດເຮັດໄດ້ຄືກັນ ເພິ່ນວ່າ ສາມາດແບບໄດ້ເງິນຫຼາຍໆແບບນີ້ ໄດ້ເງິນສູງໆແບບນີ້ນະ ໄດ້ຄືກັນ. ກໍຄືເນາະ ບໍ່ວ່າຈະແບບເຮັດ OT ບໍ ເພິ່ນເອີ້ນວ່າຈັ່ງໃດພີ່ໆ ເຮັດງານແບບລ່ວງເວລາ ສົມມຸດວ່າເລີກງານ 5 ໂມງຈັ່ງຊີ້ເນາະ ເລີກງານ 5 ໂມງ ແລ້ວເພິ່ນກໍຈະແບບເຮັດ OT ໄປແບບເປັນ 6 ໂມງ 7 ໂມງ 8 ໂມງ 9 ໂມງ 10 ໂມງ ຈົນຮອດແບບທ່ຽງຄືນອີ່ຫຍັງນີ້ນະ. ເພິ່ນບອກວ່າຖ້າເຮັດງານ OT ແບບນີ້ນະ ຈະໄດ້ຄ່າແຮງແພງ ຈະໄດ້ແບບຊົ່ວໂມງລະ 100 ຫຼືວ່າ 200 ພຸ້ນນະພີ່ໆ. ແມ່ນຢູ່ບໍ່? ນ້ອງຂວັນເອງກໍແບບບໍ່ຢາກເຊື່ອປານໃດ ແລະກໍງົງຢູ່ວ່າ ປາດ ມັນແມ່ນຢູ່ບໍ່? ມັນເປັນຄວາມຈິງບໍ່? ມັນໄດ້ຂະໜາດນີ້ເລີຍບໍ່ພີ່ໆ? ພີ່ໆຄົນໃດທີ່ແບບຮູ້ນະ ຊ່ອຍບອກນ້ອງຂວັນແດ່. ຖ້າສົມມຸດວ່າເປັນແຮງງານລາວ ສົມມຸດເນາະ ຄືຈັ່ງນ້ອງຂວັນນີ້ນະ ໄປເຮັດງານຢູ່ຝັ່ງໄທ ແລ້ວໄປເຮັດ OT ຫຼັງຈາກແບບເຮົາເລີກວຽກເລີກງານແລ້ວແບບນີ້ນະ ເຮົາຈະໄດ້ຊົ່ວໂມງລະເທົ່າໃດທຸກຄົນ? ມັນສ່ຳກັນບໍ່ກັບຄົນໄທເນາະ? ຄອມເມັນມາບອກນ້ອງຂວັນແດ່ ຢາກຮູ້ພີ່ໆ ເພາະວ່າບາງເທື່ອເນາະ ລະດູຝົນ ໜ້າຝົນແບບນີ້ ດຳໄຮ່ດຳນາແລ້ວ ແລ້ວບາງເທື່ອນ້ອງຂວັນຢາກໄປເຮັດງານຢູ່ປະເທດໄທ ບາງເທື່ອໄດ້ໄປເນາະພີ່ໆເນາະ. ຊ່ອຍແນະນຳມາແດ່ ຖ້ານ້ອງຂວັນນີ້ນະ ໄປເຮັດງານຢູ່ປະເທດໄທນະ ຈະເຮັດງານອີ່ຫຍັງດີພີ່ໆ ແນະນຳກັນມາແດ່ ເພາະວ່າເນາະ ກະເຫັນຫຼາຍຄົນຢູ່ໃນບ້ານນ້ອງຂວັນນີ້ ເພິ່ນກະໄປເຮັດວຽກເຮັດງານຢູ່ປະເທດໄທ ແລ້ວເພິ່ນກະແບບມີບ້ານມີລົດງາມໆມາຂີ່ ມີບ້ານງາມໆມາຢູ່ເນາະ. ກະຢາກໄດ້ພີ່ໆ ກະຢາກໄດ້ຄືເພິ່ນ ມັນກະໄປບໍ່ດົນເດ ໄປປີໜຶ່ງ 2 ປີຈັ່ງຊີ້ນະ ພໍມາເພິ່ນກະມີເງິນມາເຮັດບ້ານເຮັດເຮືອນ ມາແບບຈຸນເຈືອຄອບຄົວ ຄອບຄົວແບບບໍ່ທຸກຍາກແຫຼະເນາະ ເພາະວ່າເຮົາກະມີລາຍໄດ້ທຸກເດືອນ ແລ້ວກະສົ່ງມາໃຫ້ແບບພໍ່ແມ່ຈັ່ງຊີ້ນະພີ່ໆເນາະ. ກະຝາກໄວ້ສ່ຳນີ້ກັນແລ້ວກັນ ພີ່ໆຄົນໃດທີ່ຜ່ານມາເຫັນຄລິບນີ້ ຝາກກົດໄລ້ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ນ້ອງຂວັນແດ່ເດີ ຫຼືວ່າພີ່ໆຄົນໃດທີ່ມີງານດີໆ ແນະນຳມາແດ່ພີ່ໆ ລາງເທື່ອນ້ອງຂວັນເອງກະມີບຸນວາສະໜາເນາະ ໄດ້ໄປເຮັດງານຢູ່ຝັ່ງໄທ. ຝາກໄວ້ສ່ຳນີ້ເດີພີ່ໆເດີ ບາຍບາຍ.